ມາພີ່ນ້ອງ ແອດມິນຊິຂໍເວົ້າເລື່ອງນີ້ ເຫັນພາບນີ້ບໍ່? ພໍ່ໃຫຍ່ທຳກັບພໍ່ໃຫຍ່ຮຸນມາເນັດ ຍິ້ມໃສ່ກັນຕາເປັນປະກາຍເລີຍເນາະ. ອັນນີ້ອາດຈະເປັນພາບຕັດຕໍ່ ແຕ່ກໍຊ່າງຫົວມັນເຖາະພີ່ນ້ອງ. ແອດມິນຊິຂໍເວົ້າປະເດັນທີ່ວ່າ ສະຫະລັດອາເມລິກາຖອດຊື່ປະເທດຂະເໝນອອກຈາກລາຍຊື່ບັນຊີດຳ ທີ່ວ່າບໍ່ສົ່ງອາວຸດ ບໍ່ຂາຍອາວຸດໃຫ້. ເອົາຈິງໆ ມັນເປັນເລື່ອງທີ່ວ່າ ພໍ່ໃຫຍ່ທຳລາວກໍເປັນນັກທຸລະກິດ ລາວຫາເງິນຢູ່ແລ້ວ. ຖ້າວ່າບໍ່ຖອດຊື່ອອກ ຄືຊິຂາຍອາວຸດໃຫ້ເຂົາໄດ້? ຕອນນີ້ເນາະ ປະເທດຂະເໝນຖືວ່າຂາດແຄນໃນເລື່ອງຂອງອາວຸດຍຸດໂທປະກອນ, ກຳລັງພົນ, ສະບຽງອາຫານ. ຊ່ວງນີ້ເຂົາກໍອ່ອນເພຍວ່າຊັ້ນຊະ. ມັນຈຳເປັນຕ້ອງມີທໍ່ນ້ຳລ້ຽງ. ນີ້ແຫຼະພີ່ນ້ອງ ທໍ່ນ້ຳລ້ຽງໃຫຍ່. ຖ້າສົມມຸດວ່າບໍ່ຖອດຊື່ເຂົາອອກໄປ ກໍຂາຍອາວຸດໃຫ້ເຂົາບໍ່ໄດ້ ກໍບໍ່ໄດ້ເງິນ. ອີກຢ່າງໜຶ່ງ ຄັນເຂົາຕໍ່ສູ້ກັນ ກໍທຳໂຕມາເປັນຄົນກາງ ມາເຈລະຈາໄກ່ເກ່ຍ. ຄັນສູບໍ່ເຊົາຕີກັນ ກໍຊິໃຊ້ມາດຕະການມາຂົ່ມຂູ່ ໃຊ້ພາສີມາບີບບັງຄັບ ໃຫ້ເຊົາຕີກັນ ໃຫ້ເຊົາລົບກັນຫັ້ນເດ. ບັດຂາຍອາວຸດກໍຂາຍໃຫ້. ຂາຍໃຫ້ເຂົາແລ້ວ ບໍ່ໃຫ້ເຂົາຕີກັນ ຊິໃຫ້ເຂົາໄປເຮັດອີ່ຫຍັງ? ເຂົາຕີກັນແລ້ວ ທຳໂຕເປັນຄົນກາງເນາະ. ເລື່ອງຂອງການຖອດລາຍຊື່ປະເທດຂະເໝນອອກຈາກບັນຊີດຳນີ້ ໃນຊ່ວງທີ່ມີການສູ້ລົບກັນໃນເຟສແລກເນາະ ແລະ ມາຢຸດກັນກ່ອນຈະມີເຟສສອງ ສະຫະລັດນີ້ກໍໄດ້ ເຂົາເອີ້ນວ່າ ໜູນກຳປູເຈຍນີ້ເຕັມທີ່ເລີຍເນາະ. ຕອນນັ້ນຫັ້ນ ໄດ້ຍົກເລີກເນາະ ໄດ້ຍົກເລີກແບລັກລິສເນາະ ບໍ່ທັນໄດ້ຖອດລາຍຊື່ອອກ ໄດ້ຍົກເລີກຊື່ໆ ຍົກເລີກການແບລັກລິສເນາະ. ມາບາດນີ້ ມາຖອດອອກຈາກບັນຊີດຳ ກໍທຳມະດາປົກກະຕິທົ່ວໄປ ຢາກຂາຍອີ່ຫຍັງໃຫ້ກໍໄດ້ ຢາກຊື້ອີ່ຫຍັງໃຫ້ກໍໄດ້. ເອົາຕິແຫຼະ ປະເທດກຳປູເຈຍກໍໄປເລຍທຳຢູ່ແລ້ວເນາະ. ມາດ່າໃຫ້ແຕ່ວ່າຄົນລາວເລຍໄທ ຄົນລະປະເດັນກັນເນາະ. ຂະເໝນກໍໄປເລຍພໍ່ໃຫຍ່ທຳ ເລຍໃຫ້ມັນໄດ້ F-16 ເດີໝູ່ເຈົ້າເນາະ ຢ່າໃຫ້ມັນເສຍຊື່ ເລຍໃຫ້ມັນໄດ້ F-16 ໄດ໋ເນາະ. ຊິໄດ້ຢູ່ບໍ່ນັ້ນ? ກ່ອນອື່ນນະ ກໍໄປຝຶກນັກບິນຊະກ່ອນເດີ ໄປຮຽນຂັບຊະກ່ອນ. ບໍ່ແມ່ນຊິຮຽນໄດ້ງ່າຍໆເດ້ ນັກຂັບກໍໄດ້ 7-8 ປີພຸ້ນເນາະ ເພື່ອຊິໄດ້. ກ່ອນອື່ນຕ້ອງມີເຄື່ອງບິນມາຮຽນຝຶກຂັບຊະກ່ອນເນາະ. ຈັ່ງໃດກໍຕາມ ເລື່ອງນີ້ກໍຈັບຕາມອງກັນຕໍ່ໄປ. ຖ້າບໍ່ມີທໍ່ນ້ຳລ້ຽງ ຂະເໝນກໍຊິຢູ່ເມາະໆແມະໆ ຊິຢູ່ງຽບໆ ຢູ່ມິດໆ ມິດຊີລີຢູ່ ມິດອິ້ມຊິມຢູ່ ຄືທີ່ຜ່ານມາຫັ້ນແຫຼະເນາະ. ເປັນຫຍັງຂະເໝນຄືມິດຜິດປົກກະຕິແທ້? ໄທກະສົງໄສເດ້ນີ້. ເຮົາຄົນເບິ່ງຄົນນອກນີ້ກະສົງໄສວ່າ ອ້າວ ມັນຄືມິດ ຄືງຽບຜິດປົກກະຕິແທ້ນະ. ບັດໃດແທ້ ມັນລໍຖ້າພີ່ນ້ອງ ລໍຖ້າ.